ລູກຈອມລູກ ເອົາຂະໜົມລູກ ເອົາຂະໜົມ ອີ່ພໍ່ເອົາຂະໜົມໃຫ້. ສະບາຍດີພີ່ນ້ອງເອີຍເນາະ ແຕ່ວ່າຄລິບນີ້ກໍເປັນຄລິບທີ່ບ່າວນຳຈະໄດ້ເອົານ້ຳໄປໃຫ້ທາງບ່າວຄຳນ້ອຍເນາະ. ລູກ ອາຍົງ ນີ້ ມີນ້ຳ ມີໝາກມ່ວງມັນພີ່ນ້ອງເອີຍເນາະ ໄປໃຫ້ອ້າຍຄຳນ້ອຍເຮົາ. ລູກຊິໄປຫຍັງ? ຍັງບໍ່ໄດ້ໄປຫຍັງເນາະ. ຂຶ້ນໄປເບິ່ງພໍ່ຄຳນ້ອຍເຮັດຫຍັງໄປ. ບໍ່ ຢູ່ເທິງພຸ້ນເນາະ. ເອີ ເພິ່ນອັນເຮັດອັນບ່ອນລ້ຽງໄກ່. ລູກເອົາກ່ອນ ນີ້ອີ່ພໍ່ເອົາໝາກມ່ວງມັນນີ້ ເອົາມີດໜ້ອຍໄປເດ້ ເຮົາໄປປອກກິນນຳກັນ. ໄປ ອີ່ພໍ່ໄປຂຶ້ນກ່ອນ ໄປ. ໄປລູກ ຂຶ້ນໄປຫຼິ້ນເທິງ ໄປຫຼິ້ນເຮືອນເທິງນະ. ພໍ່ຄຳນ້ອຍເພິ່ນອັນ ຮະ ບໍ່ ນີ້ຫຼິ້ນເທິງ ໄປຫຼິ້ນນຳພໍ່ຄຳນ້ອຍນະວ່າ ຢ່າ ພໍ່ຄຳນ້ອຍຊິລ້ຽງອັນເນີ້ຍກໍລ້ຽງເປັດ ເປັດໄຂ່ໄວ້ໃຫ້ພວກລູກກິນກໍ. ເອີ ໄປ ໄປເບິ່ງໜ້ອຍໜຶ່ງໄປ ໄປເລີຍ ອັບເດດກັນເນາະພີ່ນ້ອງເນາະ ເພາະວ່າ ບໍ່ໄດ້ວຽກບໍ່ໄດ້ງານຫຍັງພີ່ນ້ອງເອີຍ ພາກັນນອນ ປຸກກໍບໍ່ລຸກພີ່ນ້ອງ. ມື້ຄືນກໍພາກັນກິນເຫຼົ້າຈົນແມ່ນຊອດແຈ້ງພຸ້ນເດີ ແມ່ນເຄີຍ ເຂົາກິນເຫຼົ້ານະ ຊອດແຈ້ງພຸ້ນຕິ. ນາງເລກະ 4 ໂມງ. ຕາຍ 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 ພີ່ນ້ອງ ຢ່າລຸກມາທາງນີ້ ຢ່າລຸກທາງນີ້ ຂຶ້ນນີ້ເດີ ມັນກະອັນນັ້ນທ່າເດີ. ມີແຕ່ອ້າຍເຟືອງຫັ້ນ ໃຫ້ອ້າຍເຟືອງໄປໃສລະ? ນອນ ນອນ. ອ້າວ ຕາຍລະບາດນີ້ ບອກວຽກກໍບໍ່ເຮັດ. ໄດ້ຈ້າງມານອນ ໄດ້ຈ້າງມານອນ ຈ້າງມານອນແທ້ໆ ດຽວນີ້ນະ. ນັ້ນແຫຼະ ຜູ້ໃຫຍ່ລະ ບອກຄຳໜຶ່ງກະບໍ່ເຮັດກະຢ່າລະ. ໂອ້ ຕາຍ ຕາຍ ພີ່ນ້ອງເອີຍ. ອັນນີ້ກໍຕໍ່ເຕີມເຮືອນຄົວເດ້ນີ້ນະ ນີ້ ຕໍ່ເຕີມເຮືອນຄົວເຮົາ ຖືວ່າມັນສຳເລັດໄວເທົ່າຈະໄວໄດ້ເນາະ. ນີ້ ໄປຫາອ້າຍຄຳນ້ອຍ ຄຳນ້ອຍໄປຢູ່ເທິງພຸ້ນເດ້ ໄປລ້ຽງເປັດລ້ຽງໄກ່ຢູ່ເທິງຫັ້ນ. ພໍ່ເພິ່ນກະເລື່ອຍພ້າໃໝ່ເນາະ. ພີ່ນ້ອງ ອັນຕະລາຍ ເອົາໄປເອົາມາລະມາລະເປັນນ້ຳຕ້ອງເຫຼືອງໝົດເລີຍ ຜູ້ໃດກໍໄດ້. ໂອ້ ຍຸງຂະໜາດເລີຍ. ຄຳນ້ອຍເປັນຄົນທຳອິດທີ່ມີແນວຄິດອອກຈາກກຸ່ມ ແຕ່ວ່າຢູ່ຄົນດຽວເນາະ ພີ່ນ້ອງເນາະ. ເພິ່ນກໍຕັດສິນໃຈຂຶ້ນມາເທິງ ເພິ່ນຢາກລ້ຽງເປັດເພິ່ນນະເນາະ. ແມ່ເຈວອນໄດ້ສົ່ງຂ່າວມາແລ້ວເນາະ ທ່ານແມ່ເພິ່ນວ່າຈະຊ່ວຍເປັດ ແລ້ວກໍເປັນຫ້ອງນ້ຳ ພີ່ນ້ອງເອີຍ ເພາະວ່າຜູ້ກ່ຽວໄດ້ຂຶ້ນມາແລ້ວ ຕ້ອງເບິ່ງເລື່ອງຫ້ອງນ້ຳເນາະ ອະນາໄມ ຮັກສາເຮືອນ ຫຼືວ່າບ້ານພັກແມ່ຈັນທະລີ ຄຳວົງສາ ແລ້ວຈະມີຫ້ອງນ້ຳເນາະ. ໂອ້ ຊິໄດ້ເປັນການສົມທົບທຶນຊ່ວຍກັນເດ້. ບລັອກຫ້ອງນ້ຳຫັ້ນກະຊິໄດ້ຂໍອະນຸຍາດເອົານຳບລັອກຂອງຍາແມ່ຈັນທະລີເຮົາເນາະ ເພາະເພິ່ນຊື້ມາສອງອັນ ພີ່ນ້ອງເອີຍ. ອ້າຍຄຳນ້ອຍເພິ່ນຂຶ້ນມານີ້ ບ່າວນຳກໍພາກັນສະໜຸກຂຶ້ນມານອນສອງສາມຄືນແລ້ວ ພີ່ນ້ອງເອີຍເນາະ ແຕ່ຄືວ່າບໍ່ສະດວກ ກໍຍັງບໍ່ທັນມີຫ້ອງນ້ຳ. ນອນແລ້ວລົງໄປລຸ່ມນະ ກິນແຕ່ເຫຼົ້າ ພີ່ນ້ອງເອີຍ ຄັນເຮົາບໍ່ປະບໍ່ໄດ້ ພີ່ນ້ອງເອີຍ. ນີ້ເນາະ ບ່າວນຳ ສາວນົກ ອ້າຍບຸນມີຂຶ້ນໄປນອນແລ້ວເດ້. ໂອ້ຍ ເປັນຫວັດເປັນໄອ ພີ່ນ້ອງເອີຍ. ນີ້ ໂອ້ໂທ້ ສຸດຍອດເລີຍ ແປນມາຫຼາຍແລ້ວ. ປາໂທ້ ໂອ້ໂທ້ ໂທ້ ໂທ້ ໂອ້ຍ ບໍ່ມີແຮງແລ້ວ ຍ່າງກໍເປັນມະລອມຈ້ອມຈ້ອຍແລ້ວ. ໂອ້ໂທ້ ກ້ຽງໝົດແລ້ວ ອ້າຍຄຳນ້ອຍ. ໂອ້ ເພິ່ນຄອບມາແຕ່ເຊົ້າເດ້ ເຮົາຊິມາທາງ ກ້ຽງໝົດແລ້ວ. ຢູ່ກວດກໍມີແລ້ວກໍ ກວດເດີ ລູກມາຫຼິ້ນນ້ຳ. ໂອ້ ກ້ຽງ ກ້ຽງພຸ້ນເນາະ. ປາໂທ້ ທາງໝົດແລ້ວ ສຸດຍອດພຸ້ນ. ອ້າຍຄຳນ້ອຍຂ້ອຍ ທ າງໄປ ຄ່ອຍຖາງມື້ລະເລັກມື້ລະນ້ອຍ ເອົາໄກ່ເອົາເປັດມາລ້ຽງເນາະ. ເອົາ ອ້າຍເອົານ້ຳມາໃຫ້ກິນ. ໝາກມ່ວງມັນ ພໍພາກັນແກະກິນເດີ. ນີ້ ເອົາໄວ້ກິນນ້ຳ. ໂອ້ໂທ້ ຍ່າງມາໜ້ອຍນີ້ກໍເມື່ອຍເນາະ. ແນ່ ພໍ່ຊິລ້ຽງເປັດຢູ່ນີ້ ແລ້ວກໍຊິເຮັດຫ້ອງນ້ຳຢູ່ທາງນັ້ນ. ຫ້ອງນ້ຳເຮັດຢູ່ທາງນັ້ນ ບໍ່ ທາງນັ້ນເອົາ ທາງນັ້ນແຫຼະ. ອັນນີ້ກໍຖາງອອກໝົດເດີ. ນີ້ ອັນນີ້ກໍເລີ່ມຊິແປ້ນແລ້ວເດ້ ນີ້. ອັນນັ້ນທາງໄປຈ້ຳສວນເຂົ້າໂພດ ສວນອັນເຂົາຫັ້ນເດີ ກ້ຽງໝົດເລີຍ. ກ້ຽງໝົດ ໝົດແລ້ວກໍພັກຜ່ອນ. ແລ້ວກໍເອົາເປັດມາລ້ຽງເນາະ. ເອົາເປັດມາລ້ຽງ ເອົາຢູ່ກວດໆເດີ. ອັນນີ້ນີ້ຊິໄດ້ເອົາລົງໃຫ້ເຂົາເຈົ້າແດ່ ເພາະອັນນີ້ ເອົາລົງ ເອົາໄວ້ແຕ່ອັນດຽວເນາະ. ຄັນໄດ້ເມຍແລ້ວຈະເອົາສອງເນາະ. ໂອ້ ກ້ຽງແລ້ວເດ້ນີ້ພີ່ນ້ອງເອີຍ ອ້າຍຄຳນ້ອຍຂ້ອຍ. ອັນລະກິ້ງນີ້ບໍ່ຕ້ອງຕັດເດີ ຈົ່ງໄວ້. ລະກິ້ງ ໄວ້ຕຳແຈ່ວກິນ ບັດໃຫຍ່ໆ ຕຳແຈ່ວກິນ. ນີ້ ທາງໄປພຸ້ນ ຊອດພຸ້ນ ແລ້ວກໍທາງຄືນນັ້ນເດີ. ທາງ ຢ່າ ຊອດນີ້ແລ້ວກໍທາງຄືນ ຊອດຫັ້ນບັດນີ້ ຊອດທາງຫັ້ນ. ມັນຈະບໍ່ມີຍຸງ ບໍ່ມີຍຸງຫັ້ນ. ຕົ້ນໄມ້ໃຫຍ່ບໍ່ຖ້າທາງ ທາງແຕ່ຫຍ້ານ້ອຍແບບນີ້ແຫຼະເດີ. ນ້ອຍ ບັດແຫ້ງລະຈູດເລີຍ. ບັດແຫ້ງລະຄ່ອຍຈູດ. ມີດອກໄຟລຸກ ໂດຍລູກ ຍັງລຸກຢູ່ກໍລູກ. ຍັງລຸກ. ນີ້ພີ່ນ້ອງເອີຍ ປາດໂທ້ ສຸດແລ້ວນີ້ ທາງຕອນນີ້ ອັນນີ້ເພິ່ນທາງ ວັນນີ້ ຟືນກໍມີແລ້ວເນາະ ອ້າຍຄຳນ້ອຍເນາະ. ຟືນກໍເອົາຫັ້ນ ມາຊອດຫັ້ນອອກນີ້ ແນ່ ມັນຈະຮອດພຸ້ນແລ້ວເດ້. ເຖີໆໆ ອ້າຍຄຳນ້ອຍເຮົາ. ດີໃຈ ດີໃຈ. ນີ້ແຫຼະ ຊິດີຊິງາມໃຫ້ນ້ອງແຫຼະ ເຮັດເອົາ. ອັນນີ້ມອບໃຫ້ນ້ອງແລ້ວເດີ. ອັນນີ້ນອນ ອ້າຍກໍຊິນອນຫັ້ນ ອ້າຍກໍນອນເທິງ ນອນລຸ່ມ. ເຮັດຫ້ອງນ້ຳຢູ່ຫັ້ນເນາະ ຢູ່ໝໍ້ກັນບໍ່ຢ້ານແລ້ວເນາະ. ໂອ້ ບໍ່ຢ້ານ ທຸເຊື້ອມາແລ້ວເອົາປືນຍິງ. ດີໃຈ ດີໃຈແນ່ ລູກກໍມາໃຫ້ກຳລັງໃຈ. ກຳລັງໃຈ. ບອກນ້ອງຈອມເດ້ ວ່າບໍ່ອັນນັ້ນ ວ່າບໍ່ໄປປ່າ ບໍ່ພານ້ອງໄປປ່າ ແລ້ວຢູ່ນຳອີ່ພໍ່ອີ່ແມ່ພີ້ເດີ. ກໍບອກ ແນ່ລູກ ອັນນັ້ນ ໄອ້ຊົງຫັ້ນນະ ອີ່ພໍ່ຊິໄປຕັດຜົມງາມໆ ແລ້ວລູກເບິ່ງເດີ ວ່າຊິແຕ່ງຫຼໍ່ໆ ຄັນງາມແລ້ວລູກລົມເອົາເດີ. ໄອ້ຊົງອັນຜູ້ມານີ້ນະ ຫຸ່ນອັນນີ້ ລູກເຫັນລະ ຫຼໍ່ກໍ ຫຼໍ່ກວ່າບັກວາດອີກ. ບັກວາດນີ້ພາຢູ່ແຕ່ປ່າ ບໍ່ ຢາກກິນມັນກໍບໍ່ມີເນາະ. ຂຸດກໍບໍ່ສ້າງແລ້ວ ເຖົ້າແລ້ວ. ມັນເຖົ້າແລ້ວ. ບໍ່ຖ້າເອົາແລ້ວ ຄັນຊິເອົາ ເອົາໄອ້ຊົງຫັ້ນເດີ. ຄັນຢາກເອົາກໍເອົາໄອ້ຊົງຫັ້ນ. ຢ່າ ອີ່ພໍ່ຊິພາໄປຕັດຜົມ ແປງງາມໆ ແລ້ວລູກເຫັນ ໂອ້ ໄອ້ເທ່ງງາມ ໄອ້ເທ່ງງາມແລ້ວລູກ. ອ້າວ ຍັງເອົາເມຍໃສ່ຊົງໆ ໂອ້ໂທ້ ເວີຍ ພີ່ນ້ອງເອີຍ ໂອ້ຍ. ເອົາກິນແມ່ໝາກມ່ວງມັນ. ເນາະ ບໍ່ມີອັນເປົ່າເອົາມາເທອອກໄປນອກເນາະ. ເພາະອັນຈະໄດ້ເອົາແກ່ນມັນ ເອົາໄວ້ປູກ ໄວ້ປູກເຮົາປູກລູກແຫຼະ ເຮົາປູກອ້ອມໝົດເລີຍນີ້. ໝົດ ທັງໝົດກໍປູກ. ບັດເປັນນີ້ກໍ ກິນນີ້ເລີຍ ກິນນີ້ເລີຍ ບໍ່ຖ້າໄປໄກເນາະ. ໄຄໄດ້ບໍ່? ໄປໄກ ອັນຢາກໄປປ່າກໍໄປນີ້. ອອກໄປຫ້ວຍນ້ຳຫ້າງຫັ້ນ. ແນ່ ເຮົາເຮັດລັດທາງອອກທາງນີ້ເລີຍເນາະ. ເຮັດທາງນີ້ອອກໄປພຸ້ນເລີຍ. ອອກໄປຈົກບັນຄຸແມວເນຍ ມາໄດ້ຂອງກິນມາຂຶ້ນມານີ້ເລີຍ. ໄດ້ຂອງກິນກໍມາຂຶ້ນມາອີກ. ມາກິນນຳກັນເນາະ. ໂອ້ຍ ລ້ຽງເປັດລ້ຽງໄກ່ກໍໄດ້ກິນຢູ່ພີ້ແຫຼະ ບໍ່ຖ້າໄປຊອກດອກ ເມື່ອຍ ເມື່ອຍ. ນີ້ ພຸ້ນ ສະຫວັດສະເຫວີຍພີ່ນ້ອງເອີຍ. ອັນນີ້ທາງຊອດຫັ້ນ ແລ້ວກໍຂຶ້ນຫັ້ນ ທາງຂຶ້ນຮອດຫັ້ນບັດນີ້ເນາະ. ມື້ລະເລັກມື້ລະນ້ອຍ. ໂດຍ ຄັນນ້ອງຢາກກິນເຫຼົ້າ ນ້ອງກໍຊື້ແລ້ວກິນເທິງພີ້ ເມົາຢູ່ເທິງພີ້ ປາກຜູ້ດຽວ ຮ້ອງເພງຜູ້ດຽວຢູ່ພີ້ເນາະ. ແລະ ເປີດຟັງຊີດີກໍເປີດຟັງຊີດີຟັງ. MP3 ບໍ່ແມ່ນຊີດີ. ສາມ. ເພິ່ນຢາກໄດ້ MP3 ພີ່ນ້ອງ. ແລ້ວເອົາຊີດີເດີໂລ ປະໄວ້ນີ້. ເປີດເບິ່ງ. ໃຫ້ນ້ອງລ້ຽງໄກ່ກ່ອນ ລ້ຽງເປັດຫຼາຍໆກ່ອນ. ຄັນ ໂອ້ ບໍ່ໄປໃສລະເນາະ. ໂອ້ ຄັນມີເປັດຄືຊິບໍ່ໄປໃສດອກເນາະ. ໄປໃສກໍຫ່ວງ. ພໍ່ແສງທອງເພິ່ນຊິມາປຸກລົກໃຫ້ອີກ. ປຸກລົກໃຫ້ນີ້ ເປັນລົກໄກ່ຂອງອ້າຍຄຳນ້ອຍເລີຍ ເປັນລົກອັນຄອກເປັດຂອງອ້າຍຄຳນ້ອຍ. ຄອກເປັດ. ຫ້ອງນ້ຳບັດນີ້ເຮົາກໍຂຸດຊ່ວຍກັນເນາະ. ຫ້ອງນ້ຳກໍຂຸດນຳກັນແຫຼະ ອັນນີ້ບໍ່ໄດ້ ຂຸດຊ່ວຍກັນ ແປງກ່ອນ ແປງໃໝ່ດີໆກ່ອນ. ສະເໝີຍແລ້ວກໍຕັດຕົວນັ້ນ ຕັດຂຶ້ນຫັ້ນ ຊອດໄປລຸ່ມເລີຍ. ເບິ່ງກ້ອງໃຫ້ແດ່ ອາຍົງລູກ ຢ່າລູກ ເຂົ້າມາໜ້ອຍ. ລຸບແລ້ວ. ນັ້ນລະ ພີ່ນ້ອງເອີຍເນາະ. ຄລິບນີ້ຂໍອັບເດດຈົບກັນສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຕໍ່ໄປກໍຊິໄດ້ເບິ່ງບ່າວຄຳນ້ອຍເຮັດວຽກເນາະພີ່ນ້ອງເນາະ ແລ້ວກໍຊິແນະນຳໃຫ້ເພິ່ນແນ່ ລູກຄັນມັນນະລູກ ພາກັນທາງໃນນີ້ນຳພໍ່ຄຳນ້ອຍແມ່ ອີ່ພໍ່ຊິເອົາເງິນໃຫ້ຊື້ຂະໜົມນີ້ ພໍ່ຄຳນ້ອຍທາງພຸ້ນ ຜູ້ລູກກໍທາງນີ້ເອົາເດີ ອີ່ພໍ່ພາເຮັດເດີ ແລ້ວອີ່ພໍ່ຈະເອົາເງິນໃຫ້ເດີ. ພາແດ່ລູກ ເອົາພາທາງຫັ້ນ ທາງນີ້ໜ້ອຍນະ ພາລູກໄປພຸ້ນເດີ. ຄັນຢາກໄດ້ເງິນແລ້ວ ໄປເອົາຜ້າມາທາງນຳ ອີ່ພໍ່ຊິບອກບ່ອນທາງເດີ. ແນ່ ລູກລົງນີ້ກໍໄດ້ ໝໍ່ໆໜຶ່ງນີ້ ລົງນີ້ກໍໄດ້ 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 ບ່ອນຫັ້ນກໍໄດ້ ບ່ອນເທິງຫັ້ນກໍໄດ້ ໄດ້ໝົດນະ. ເບິ່ງກ້ອງແດ່. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ອັນນີ້ເມັດບໍ່ສຸກ ຫວານກວ່າ ແລ້ວບໍ່ຖິ້ມເດີລູກແກ່ນ ອີ່ພໍ່ຊິເອົາໄວ້ອັນຈັດກ່ອນເດີ.